ທີການປະຕິບັດ ເຮົາຕ້ອງໄດ້ຮຽນຮູ້ກ່ອນວ່າ ເຮົາຈະປະຕິບັດຢ່າງໃດ. ທ່ານພຸດທະເຈົ້າຈຶ່ງໃຫ້ເຮົາໄດ້ຮຽນຮູ້ເລື່ອງຂອງທາດສີ່ ເລື່ອງຂອງຂັນຫ້າ ເລື່ອງຂອງອາຍະຕະນະ ເລື່ອງຂອງທີ່ປະຕິບັດ ເພື່ອການທີ່ຈະຮູ້ຂອງຂັນຫ້ານີ້. ທ່ານພຸດທະເຈົ້າຈຶ່ງໃຫ້ເຮົາຝຶກເອົາຈິດມາຢູ່ກັບກາຍ ເພາະວ່າລວມທັງສ່ວນທັງກາຍນະ ທາງການຮູ້ມັນມີທັງຮູບກັບນາມ ຫຼືວ່າກາຍກັບໃຈ. ແຕ່ບັດນີ້ໜ້າທີ່ຂອງຈິດມັນກະຈັ່ງໃດ ມັນກະຕ້ອງຄິດໄປເລື່ອງສັນຍາອະດີດແດ່ ມັນກະຕ້ອງຄິດໄປເລື່ອງສັງຂານອະນາຄົດແດ່ ບາງເທື່ອກະຄິດເລື່ອງໃນເວທະນາທີ່ເປັນສຸກກໍມີ ເປັນທຸກກໍມີ ບໍ່ສຸກບໍ່ທຸກກໍມີເດ້. ແລ້ວກະໜ້າທີ່ເຮົາກໍກັບມາຢູ່ກັບກາຍ. ອາຈານໄດ້ເວົ້າເຖິງຮຽນຮູ້ວິທີການປະຕິບັດ ແລ້ວກໍເພື່ອໄດ້ນຳໄປສູ່ການປະຕິບັດຕົວຈິງ. ສະນັ້ນການຮູ້ວິທີກໍເອີ້ນວ່າການຮຽນປະລິຍັດ ກໍໝາຍເຖິງຈາກການທີ່ເຮົາໄດ້ຍິນໄດ້ຟັງ ຫຼືວ່າຈາກການທີ່ເຮົາໄດ້ຄົບສັດຕະບຸລຸດ ຫຼືຄົບພະເຈົ້າເຫຼົ່າພະເຈົ້າ ຫຼືຖືກແນະນຳໃນທຳຂອງສັດຕະບຸລຸດ ແນະນຳໃນທຳຂອງພະອະລິຍະເຈົ້າ ຫຼືເຫຼົ່າພະອະລິຍະເຈົ້າທັງຫຼາຍ. ນີ້ຄືເຮົາໄດ້ຟັງ ຄືເຮົາໄດ້ຮຽນຮູ້ເນາະ. ແລ້ວພາສາເຮົາສະໄໝກໍວ່າ ຈາກຜູ້ຖ່າຍທອດຕໍ່ ກໍຈາກພໍ່ແມ່ຄູບາອາຈານ ທີ່ໄດ້ນຳຫຼັກທຳ ວິທີການປະພຶດ ວິທີການປະຕິບັດ. ວິທີການປະຕິບັດ ເຮົາຕ້ອງໄດ້ຮຽນຮູ້ກ່ອນວ່າ ເຮົາຈະປະຕິບັດຢ່າງໃດ. ທ່ານພຸດທະເຈົ້າຈຶ່ງໃຫ້ເຮົາໄດ້ຮຽນຮູ້ເລື່ອງຂອງທາດສີ່ ເລື່ອງຂອງຂັນຫ້າ ເລື່ອງຂອງອາຍະຕະນະ ເລື່ອງຂອງທາດ ເລື່ອງຂອງອະລິຍະສັດສີ່ ເລື່ອງຂອງປະຕິດຈະສະມຸບບາດ ເລື່ອງຂອງອິນຊີ. ອັນນີ້ຄືພຸດທະເຈົ້າໃຫ້ເຮົາຮູ້ຈັກວິທີ ຫຼັກສິນຫຼັກທຳ ເພື່ອເຮົາເຂົ້າໃຈວິທີຂອງການປະຕິບັດນີ້ກ່ອນ. ວິທີຂອງມັນ ເຮົາຈະໃຊ້ຫຼັກຕົວໃດ ບັດນີ້ຫຼັກຕົວໃດທີ່ຈະເປັນປະໂຫຍດ? ຖ້າເຮົາໃຊ້ຫຼັກການເບິ່ງໃນຂອງຂັນຫ້າ ການມາຮູ້ຂອງຂັນຫ້າ ເພິ່ນວ່າຮູ້ຮູບຂັນ ເວທະນາຂັນ ສັນຍາຂັນ ສັງຂານຂັນ ວິນຍານຂັນ. ອັນນີ້ຄືວິທີທີ່ເຮົາຮຽນຮູ້ຂອງຂັນຫ້າ. ໃນສ່ວນຂອງຂັນຫ້ານີ້ກໍມີຢູ່ໃນກາຍຂອງເຮົາ ຢູ່ໃນຕົວຄົນຜູ້ໜຶ່ງນີ້ຈະມີຫ້າຂັນເນາະ ຄືວ່າຮູບນີ້ໝາຍເຖິງກາຍ, ເວທະນາ ອັນນີ້ໝາຍເຖິງຄວາມຮູ້ສຶກ ອາລົມທີ່ເປັນສຸກ ເປັນທຸກ ບໍ່ສຸກບໍ່ທຸກ ນີ້ ແລ້ວກໍສັນຍາຂັນ ຄືຄວາມຈຳໄດ້ໝາຍຮູ້ ຄືເລື່ອງຂອງອະດີດທີ່ຜ່ານມາ ຜ່ານມາໜ້ອຍໜຶ່ງກໍແມ່ນເບິດ. ແລ້ວກໍຮຽນຮູ້ກ່ຽວກັບສັງຂານ ຄືຄວາມຄິດປຸງແຕ່ງ ຄືເລື່ອງຂອງອະນາຄົດ ນີ້ ແລ້ວກໍວິນຍານ ເປັນທາດທີ່ຮັບຮູ້ ເປັນທາດທີ່ຮູ້ແຈ້ງ ກິລິຍາທີ່ຮູ້ແຈ້ງ. ອັນນີ້ເປັນສິ່ງທີ່ເຮົາຮຽນຮູ້ ທີ່ເຂົ້າໃຈວ່າມີຢູ່ໃນກາຍຂອງເຮົານີ້ເບິດ. ອັນນີ້ຖ້າເຮົາຮູ້ລັກສະນະນີ້ແລ້ວ ເພື່ອເຂົ້າສູ່ເບິ່ງຂອງການປະຕິບັດ ວິທີປະຕິບັດ ວິທີປະຕິບັດ ເພື່ອການທີ່ຈະຮູ້ຂອງຂັນຫ້ານີ້ ນັ້ນ ພຸດທະເຈົ້າຈຶ່ງໃຫ້ເຮົາຝຶກເອົາຈິດມາຢູ່ກັບກາຍ ເພາະວ່າລວມທັງສ່ວນທັງກາຍນະ ທາງການຮູ້ມັນມີທັງຮູບກັບນາມ ຫຼືວ່າກາຍກັບໃຈ ນັ້ນນະ ກາຍກັບໃຈ ຫຼືວ່າຮູບກັບນາມ. ສ່ວນຮູບມັນກໍຄືກາຍ ສ່ວນເວທະນາ ສັນຍາ ສັງຂານ ວິນຍານ ເປັນສ່ວນວ່າສ່ວນຂອງໃຈ ເອີ້ນວ່າສ່ວນຮູບນາມ ຫຼືວ່າສ່ວນກາຍໃຈ ສ່ວນກາຍສ່ວນໃຈນີ້. ສະນັ້ນວິທີທີ່ເຮົາຝຶກນີ້ ພະພຸດທະເຈົ້າຈະໃຫ້ເອົາ ເອີ້ນວ່າເພິ່ນຈະໃຊ້ຄຳວ່າຝຶກນີ້ ເພິ່ນຈະໃຊ້ຄຳວ່າຈິດ ເອົາຈິດມາຢູ່ກັບກາຍ ຢູ່ກັບກາຍຄືຢູ່ໃນສ່ວນຂອງຮູບເນາະ ຢູ່ກັບກາຍນີ້ ຖ້າວ່າຢູ່ໃນອິລິຍາບົດສີ່ ຈະຢືນກໍມີສະຕິຮູ້ວ່າຢືນ ຈະຍ່າງກໍມີສະຕິຮູ້ວ່າຍ່າງ ຈະນັ່ງກໍມີສະຕິຮູ້ວ່ານັ່ງ ຈະນອນກໍມີສະຕິຮູ້ວ່ານອນ. ອັນນີ້ຄືການຢູ່ໃນກາຍ ໃນສ່ວນອິລິຍາບົດ ຫຼືໃນສ່ວນອື່ນກໍໄດ້ເນາະ ໃນສ່ວນຂອງທີ່ຄືເລື່ອງຂອງອານາປານສະຕິ ກໍຄືຢູ່ກັບລົມ ມັນພະຍາຍາມມີສະຕິມາຢູ່ກັບລົມຢູ່ເລື້ອຍໆ ເລື້ອຍໆ. ອັນນີ້ກໍຄືຢູ່ກັບກາຍ. ເອົາອີກຢ່າງໜຶ່ງເປັນວ່າ ວິທີຝຶກນີ້ຄືວ່າ ພະຍາຍາມໃຫ້ມີສະຕິ ໃຫ້ຈິດມາຢູ່ກັບກາຍ. ໜ້າທີ່ເຮົາກໍເຮັດເທົ່ານີ້ ແຕ່ບັດນີ້ໜ້າທີ່ຂອງຈິດມັນກະ ຈັ່ງໃດມັນກໍຕ້ອງຄິດໄປເລື່ອງສັນຍາອະດີດແດ່ ມັນກໍຕ້ອງຄິດໄປເລື່ອງສັງຂານອະນາຄົດແດ່ ບາງເທື່ອກໍຄິດເລື່ອງໃນເວທະນາທີ່ເປັນສຸກກໍມີ ເປັນທຸກກໍມີ ບໍ່ສຸກບໍ່ທຸກກໍມີເດ້. ແລ້ວກໍໜ້າທີ່ເຮົາກໍກັບມາຢູ່ກັບກາຍ ໃຫ້ເຮົາມາຢູ່ກັບກາຍ ເອີ້ນວ່າ ເປັນ ເອີ້ນວ່າເຮົາຈະຮັບຮູ້ແຈ້ງຢູ່ທີ່ກາຍ ວິນຍານໃຫ້ມັນມາຕັ້ງຢູ່ທີ່ກາຍ ປະເພດວິນຍານໃຫ້ມາຮູ້ຢູ່ທີ່ກາຍນີ້ ຢູ່ກັບກາຍນີ້ກ່ອນ ວ່າເຫັນ ເວລາມັນຢູ່ກັບກາຍນີ້ເລື້ອຍໆ ຢູ່ເລື້ອຍໆ ຢູ່ເລື້ອຍໆນີ້ ວິນຍານນີ້ມັນຈະເຂົ້າໃຈວ່າ ການເກີດການດັບ ການເກີດການດັບຂອງຂັນຫ້າ ເພາະວິນຍານມັນຈະຕັ້ງຢູ່ໃນຮູບໄດ້ ຕັ້ງຢູ່ໃນເວທະນາ ແລ້ວກໍດັບໄປ ຕັ້ງຢູ່ໃນສັນຍາ ກໍດັບໄປ ໃນສັງຂານ ດັບໄປ. ຖ້າຕັ້ງຢູ່ໃນຮູບຄືກາຍ ເພິ່ນເອີ້ນວ່າ ຈັກຂຸວິນຍານ ວິນຍານທາງຕາ, ໂສຕະວິນຍານ ວິນຍານທາງຫູ, ຄານະວິນຍານ ວິນຍານທາງດັງ, ລະສະວິນຍານ ວິນຍານທາງລີ້ນ, ກາຍະວິນຍານ ຄືວິນຍານທາງກາຍ ມັນກໍມາຕັ້ງຢູ່ນີ້ເລື້ອຍໆ. ແລ້ວໜ້າທີ່ມັນກໍຕ້ອງ ບາງເທື່ອກໍໄປສູ່ອະດີດ ບາງເທື່ອກໍໄປຮູ້ສຶກເລື່ອງ ຄິດໄປເລື່ອງອະດີດ ຄິດໄປອະນາຄົດ ບາງເທື່ອກໍຢູ່ປັດຈຸບັນ ເປັນສຸກເປັນທຸກ. ອັນນີ້ເປັນໜ້າທີ່ ອັນນີ້ເປັນສ່ວນ ເອີ້ນວ່າຕົວສ່ວນຂອງເວທະນາ ສັນຍາ ສັງຂານ ເພິ່ນເອີ້ນວ່າເປັນສ່ວນຂອງໃຈ. ອັນນີ້ເພິ່ນເອີ້ນວ່າມະໂນວິນຍານ ເພິ່ນເອົາອີກສັບໜຶ່ງເອີ້ນວ່າເປັນມະໂນວິນຍານ ທີ່ມາຕັ້ງຊື່ເອີ້ນວ່າເປັນມະໂນວິນຍານ. ນີ້ຄືຄວາມຮັບຮູ້ທາງໃຈ. ໜ້າທີ່ເຮົາກໍ ພະເຈົ້າຈະໃຫ້ຖິ້ມໂຕສາມຂັນນີ້ກ່ອນ ໂຕອະດີດ ອະນາຄົດ ແລ້ວກະໃນສ່ວນຂອງເວທະນາ ໃຫ້ມາຢູ່ປັດຈຸບັນ ຢູ່ອຸເປກຂາ ແລ້ວກະຢູ່ກາຍ ອຸເປກຂາ ແລ້ວກະຢູ່ກາຍ. ອັນນີ້ຄືເອີ້ນວ່າວິທີເຮົາຝຶກ ນີ້ຄືເຮົາຝຶກຢູ່ຊີ້ ຢູ່ອຸເປກຂາ ບາງເທື່ອກໍຢູ່ກັບກາຍ ຢູ່ອຸເປກຂາ ຢູ່ກັບກາຍ. ຄວາມໝາຍຢູ່ກັບກາຍໂຕນີ້ແມ່ນກາຍັງຄະຕາສະຕິ ຫຼືວ່າກາຍຢືນກໍໄດ້ ຮູ້ວ່າຢືນກໍຖືກລະ ຮູ້ວ່າຍ່າງ ຮູ້ວ່ານັ່ງ ຮູ້ວ່ານອນ. ອາລົມທີ່ມັນຄິດໄປອະດີດມັນຈະຖິ້ມ ແລ້ວຄິດໄປອະນາຄົດມັນຈະເປັນຄວາມໝາຍຖິ້ມລະ ທີ່ຈະໄປສູ່ອາລົມເປັນທຸກ ອັນນັ້ນມັນກໍແມ່ນມັນຖິ້ມໃນໂຕລະຊີ້ນະ. ນີ້ຄືລັກສະນະຂອງການຝຶກແບບ ອັນວ່າວິທີຂອງການຝຶກເນາະ ເພື່ອຈະໄດ້ເຫັນຄວາມຈິງ. ບາດນີ້ ການເພື່ອເຫັນຄວາມຈິງຂອງວິປັດສະນານີ້ຄືການເຫັນອາລົມຂອງພວກນີ້ກໍຄືເຫັນທັງເບິດ. ບາດນີ້ຈະເຫັນທັງເບິດກໍຄືເຫັນທັງຮູບ ເວທະນາ ສັນຍາ ສັງຂານ ວິນຍານ. ພະພຸດທະເຈົ້າວ່າມັນບໍ່ທ່ຽງ ຮູບກໍບໍ່ທ່ຽງ ເວທະນາບໍ່ທ່ຽງ ສັນຍາບໍ່ທ່ຽງ ສັງຂານບໍ່ທ່ຽງ ວິນຍານບໍ່ທ່ຽງ. ຄວາມໝາຍຄຳວ່າມັນບໍ່ທ່ຽງນີ້ ຄວາມໝາຍນະ ຄວາມໝາຍຄືວ່າມັນປ່ຽນແປງເລື້ອຍໆ ມັນຊິໃຫ້ມັນຮູ້ຢູ່ບ່ອນເກົ່າບໍ່ໄດ້ ຊີ້ຊະ. ມັນຈະຮູ້ມັນວ່າມັນປ່ຽນແປງ. ຄັນວ່າຮູບມັນກໍມີການປ່ຽນແປງ, ເວທະນາກໍມີການປ່ຽນແປງ, ສັນຍາກໍມີສ່ວນຜິດໆ, ສ່ວນເຊື່ອຜິດໆ, ສ່ວນຖືຜິດໆ, ສ່ວນເຂົ້າໃຈຜິດໆ, ມັນຈະລະໄປໄດ້. ເພາະວ່າການເຫັນສັດຈະທຳຄືຄວາມຈິງ ຄືເຫັນ ເປັນວິປັດສະນາ ຄືການປະຕິບັດເພື່ອໃຫ້ເຂົ້າໃຈຄວາມຈິງອັນນີ້ນະ ເພື່ອເຮົາຈັ່ງຈະລະ ສິ່ງອື່ນມັນກໍຈະລະໄປໃນໂຕ. ພຽງແຕ່ວ່າເຮົາຈະເລີນທຳຢ່າງໜຶ່ງ ແລ້ວມັນຈະໄດ້ປະໂຫຍດອີກຢ່າງໜຶ່ງຊີ້ນະ. ເໝືອນທີ່ວ່າເຮົາຢາກລະບາບກຸສົນ ບໍ່ແມ່ນເຮົາໄປຈະເລີນບາບກຸສົນ ເໝືອນເຮົາຈະເລີນການປະຕິບັດນີ້ ເຮົາຈະເຂົ້າໃຈ ເຂົ້າໃຈທັງວິທີປະຕິບັດ ແລ້ວກະເຂົ້າໃຈປະຕິບັດ ເຮົາຮູ້ວິທີແລ້ວຈະເຂົ້າໃຈໄດ້. ອັນນີ້ຄືເລື່ອງຂອງຂັນຫ້າທີ່ເຮົາຈະຕ້ອງຮຽນຮູ້ ເພື່ອເຮົາເຂົ້າໃຈ ເຮົາຮູ້ເພື່ອວ່າຫຍັງ? ເພື່ອເຂົ້າໄປສູ່ເຖິງຄວາມຈິງວ່າມັນເປັນສັດຈະທຳເນາະ ພະເຈົ້າວ່າມັນເປັນສັດຈະທຳ ມັນເປັນອະລິຍະສັດສີ່ເດ້ ມັນເປັນອະລິຍະສັດສີ່ ຄວາມຈິງມັນ ຂັນຫ້ານີ້ ຮູບມັນກໍເປັນລັກສະນະຂອງອະລິຍະສັດສີ່ ເວທະນາກໍເປັນລັກສະນະຂອງອະລິຍະສັດສີ່ ສັນຍາກໍເປັນລັກສະນະຂອງອະລິຍະສັດສີ່ ສັງຂານກໍເປັນລັກສະນະຂອງອະລິຍະສັດສີ່ ວິນຍານກໍເປັນລັກສະນະຂອງອະລິຍະສັດສີ່. ອັນນີ້ເປັນທຳທີ່ໝວດໜຶ່ງທີ່ພະພຸດທະເຈົ້າເພິ່ນເວົ້າເລື່ອງນີ້ ຄວາມຈິງທີ່ວ່າ ຈົນວ່າຄັ້ງພຸດທະການຟັງແລ້ວມີດວງຕາເຫັນທຳ ເປັນຄຸນທຳໜຶ່ງຂອງການທີ່ຈະເຂົ້າເຖິງຄວາມຈິງແຫ່ງສັດຈະທຳ. ນັ້ນຈະເອີ້ນວ່າເຮົາຮູ້ວິທີປະຕິບັດ ແລ້ວກໍເຮົາກໍໄປ ແລ້ວກໍເຂົ້າໃຈປະຕິບັດ ມັນຈະເກີດມັກເກີດຜົນນັ້ນໄດ້ໄວ ເພາະວ່າມັກຜົນມັນຈະເປັນລັກສະນະປັດຈັດຕັງ ເວທິຕະໂພວິນຍູຫິ ກໍຄືວ່າວິນຍູຊົນຈະຮູ້ໄດ້ສະເພາະຕົນຊີ້ນະ ຄືຜູ້ສຶກສານັ້ນຈະເຫັນໄດ້ສະເພາະຕົນອີກຊີ້ນະ. ອັນນີ້ຄືຫຼັກທຳທີ່ວ່າເປັນສັດຈະທຳທີ່ເຮົາຮຽນຮູ້ແລ້ວເຂົ້າໃຈ ແລ້ວມັນກໍປ່ຽນຊີວິດຈາກທີ່ເຫັນຜິດມາສູ່ຄວາມເຫັນຖືກ. ບໍ່ແມ່ນວ່າປ່ຽນຈາກຄວາມເຫັນຖືກໄປສູ່ຄວາມເຫັນຜິດ ບໍ່ແມ່ນ ຈາກສູ່ຄວາມເຫັນຜິດໄປສູ່ຄວາມເຫັນຖືກ. ເມື່ອມີຄວາມເຫັນຖືກຕ້ອງ ແລ້ວກໍມີຄວາມເຫັນຖືກຕ້ອງຍິ່ງຂຶ້ນໄປ ມັນຈະທຳໄດ້ປະໂຫຍດ ໄດ້ປະໂຫຍດຕົນເອງດ້ວຍ ແລ້ວກໍໄດ້ປະໂຫຍດທັງສອງຝ່າຍ. ເຖິງຢ່າງໜ້ອຍເຮົາກໍໄດ້ຈະເລີນແລ້ວສະມະຖະນີ້ ຈະເລີນແລ້ວການວິທີປະຕິບັດນີ້ ເມື່ອເຮົາເຮັດແລ້ວຈະເກີດຄວາມສຸກໄດ້ໃນປັດຈຸບັນ. ນັ້ນກໍໃຫ້ເຮົາໄດ້ເຂົ້າໃຈວິທີເລື່ອງຂອງການປະຕິບັດ ແລ້ວກໍເຂົ້າໃຈການປະຕິບັດ ເຮັດໃຫ້ເຮົານັ້ນໄດ້ສຳເລັດປະໂຫຍດ ໄດ້ຄວາມຈິງ ໄດ້ສິ່ງທີ່ປະເສີດທີ່ເກີດຂຶ້ນກັບເຮົາທຸກໆຄົນ ທີ່ເຮົາໄດ້ມີຄວາມຕັ້ງອົກຕັ້ງໃຈທີ່ຈະຝຶກຝົນເຮົາເອງ ເພື່ອຫາຄວາມພົ້ນທຸກທາງໃຈຂອງເຮົານີ້ແຫຼະ ມັນເປັນສິ່ງສຳຄັນທີ່ຈະຕ້ອງລະໄດ້. ສ່ວນທຸກທາງກາຍກໍບັນເທົາໄປຕາມໂລຄາພະຍາດ. ອັນນັ້ນກໍເປັນເຫດເປັນປັດໄຈທີ່ເຮົາຈະເຂົ້າໃຈຄືຄວາມຈິງນີ້ດ້ວຍວິທີປະຕິບັດ ຮູ້ຈັກວິທີປະຕິບັດ ແລ້ວກໍເຂົ້າໃຈການປະຕິບັດ ແລ້ວຈະໄດ້ມັກຜົນຕາມຄວາມຈິງນັ້ນໄດ້ໄວ. ນັ້ນກໍຈະເລີນພອນ.